ຄລິບນີ້ຂຽວກະຊິເວົ້າອີກເທື່ອໜຶ່ງເນາະ ສຳລັບໃຜທີ່ແບບມັກຂູ່ຂ້າເນາະ ຂູ່ຂ້າຂູ່ຕີ ຫຼືວ່າຢາກຂ້າຄົນນັ້ນ ຢາກຕີຄົນນີ້ເນາະ ຢາກເວົ້າແບບຂູ່ຂ້ານີ້ ຂ້ອຍຂໍບອກເລີຍນະ ຢູ່ໄທນີ້ ເຂົາສາມາດແຈ້ງຄວາມຈັບເຈົ້າໄດ້ເລີຍເນາະ ເພາະວ່າມັນຜິດກົດໝາຍເນາະທຸກຄົນ. ກົດໝາຍໄທຄ່ອນຂ້າງທີ່ຈະຮຸນແຮງເດ້ເນາະ ມັນບໍ່ໄດ້ຄືບ້ານເຮົາທີ່ແບບໂຄດປ່າເຖື່ອນເນາະ. ໃນຍຸກທີ່ກົດໝາຍ ແລະກະການປົກຄອງທີ່ໂຄດຈະອ່ອນແອເນາະ ບໍ່ມີປະສິດທິພາບເນາະ ກົດໝາຍນີ້ໂຄດຈະອ່ອນແອເລີຍເນາະ ບ້ານປ່າເມືອງເຖື່ອນສຸດໆ. ການຂົ່ມຂູ່ຄຸກຄາມນີ້ຍັງແບບເປັນເລື່ອງປົກກະຕິສຳລັບບ້ານເຮົາເນາະ ເຊິ່ງມັນເປັນສິ່ງທີ່ແບບໜ້າລະອາຍແຮງທຸກຄົນ ອາຍຄົນຊາວໂລກເນາະ ເພາະວ່າບໍ່ມີ ທຸກຄົນເບິ່ງເລີຍ ປະເທດໃດຈະເລີນເຂົາບໍ່ມີແບບນີ້ເດັດຂາດເນາະ. ເຂົາບໍ່ມີແບບວ່າຂົ່ມຂູ່ກັນ ຈິຂ້າຈິຕີກັນ ຂ້ອຍຊິຂ້າເຈົ້າເດີ ຂ້ອຍຈິຕີເຈົ້າເດີ ຂ້ອຍຈິອັນນັ້ນ ບໍ່ຕ້ອງທ້າເຂົາເນາະ. ຖ້າເຈົ້າຈິຂ້າຄົນອື່ນນະ ເຈົ້າໄປຂ້າເຂົາເລີຍ ເຈົ້າບໍ່ຕ້ອງແບບມາທ້າແບບນີ້ເນາະ. ຄົນເກັ່ງແທ້ເຂົາຈະບໍ່ທ້າ ເຂົາຈະບໍ່ເວົ້າເນາະ ເຂົາຈະເອົາເລີຍເນາະ. ຄັນມາທ້າແບບນີ້ ເຂົາຊິແຈ້ງຄວາມຈັບເຈົ້າດ້ວຍຊ້ຳໄປເນາະ. ມັນຜິດກົດໝາຍແຮງເນາະ ມັນຢູ່ໃນຍຸກຂອງລາວແດງເນາະ ບ້ານເຮົານີ້ ຍຸກທີ່ແບບໂຄດຈະເສື່ອມເສຍເນາະ ບໍ່ວ່າຊິເປັນກົດໝາຍບໍ ການນຳອີ່ຫຍັງຕ່າງໆ. ໂອ້ຍ ຂຽວເຫັນແລ້ວແບບເມື່ອຍເນາະ ເມື່ອຍແທນທຸກຄົນເອີຍ. ຖ້າພາກລັດບໍ່ເຂັ້ມແຂງ ປະຊາຊົນກໍບໍ່ເຂັ້ມແຂງ ການພັດທະນາກໍບໍ່ເຂັ້ມແຂງ ເສດຖະກິດກໍບໍ່ເຂັ້ມແຂງ ປະເທດກຽມແຈບເນາະ ມີແຕ່ເທົ່ານັ້ນແຫຼະເນາະ. ນີ້ ຖ້ານ້ຳມັນນີ້ ນ້ຳມັນເຫັນວ່າເອົານຳເຂົ້າຈາກຈີນນະ ຈາກຈີນ ຈາກໄທ ຈາກຫວຽດນາມ ນຳເຂົ້າຫຼາຍປະເທດ ແຕ່ເປັນຫຍັງນ້ຳມັນບໍ່ພໍໃຊ້ທຸກຄົນ? ເປັນຕາງຶດບໍ່? ນ້ຳມັນໄປໃສເບິດ? ປະຊາຊົນລາວນີ້ມີເງິນຫຼາຍປານນັ້ນ ເຖິງຂັ້ນທີ່ວ່າຈະຕ້ອງໄປຊື້ນ້ຳມັນນີ້ມາກັກຕຸນໄວ້ຫຼາຍໆບໍ່ທຸກຄົນ ຕອນນີ້ນະ? ບາງບ່ອນລິດລະແສນ ປາດ ງຶດ